ສະບາຍດີທຸກຄົນ ມື້ນີ້ຂ້ອຍຊິມາເອົາບັນຍາກາດລັກນົກປ່າໃຫ້ພີ່ນ້ອງເບິ່ງອີກ. ແຕ່ວ່າມາມື້ນີ້ບໍ່ໄດ້ມາຄົນດຽວເດ້ ລອງຢູ່ນາ ລອງຢູ່ນາກໍມານຳມື້ນີ້. ສະບາຍດີ ສະບາຍດີ. ເພາະວ່າທີແລ້ວຂ້ອຍມາຖ່າຍຄລິບ ທີແລ້ວຂ້ອຍລົງໄປ ເພິ່ນເຫັນ ເພິ່ນຢາກມາເບິ່ງບັນຍາກາດ ຢາກມາຫຼິ້ນນຳ ຢາກມາສຳຜັດກັບບັນຍາກາດແບບນີ້ວ່າຊັ້ນ. ເອົ້າ ມື້ນີ້ພາສ່ຽວມານັ່ງຊຸບລັກນົກປ່າພີ່ນ້ອງ. ນີ້ທີມງານເຮົາມາຮອດກ່ອນແລ້ວ ອັນໄປຫາງຕາຂ່າຍ ເອົານົກອີ່ຫຍັງ ໂອ້ ເອົາຕາຂ່າຍລົງກຽມຊິວາງສະຖານທີ່ວ່າຊິລັກນົກປ່າມື້ນີ້ນະ. ຊິມາຫຼືບໍ່ມາພີ່ນ້ອງ ລຸ້ນນຳກັນໄປ ເບິ່ງນຳກັນ. ມື້ນີ້ນັ່ງຊຸບຮອດຄ່ຳອີກພີ່ນ້ອງ. ນີ້ຊິພາພີ່ນ້ອງໄປຮູ້ຈັກກັບຊຽນວາງຕາຂ່າຍລັກນົກຢູ່ໃນເຂດໃຕ້. ນີ້ ມາຮອດສະຖານທີ່ເປັນທີ່ຮຽບຮ້ອຍ. ຢ່າໄປຂ້າມຄາຍເພິ່ນເດີ. ເຮີ້ຍ ເຮີ້ຍ ຢ່າໄປຂ້າມຄາຍເພິ່ນເດ້ ບໍ່ໃຫ້ຂ້າມເດ້. ນີ້ ມາຮອດສະຖານທີ່ແລ້ວພີ່ນ້ອງ. ນີ້ມັນຊຸມຊິໄປຈອບລັກນົກ. ຖືວ່ານັ່ງຊຸມນີ້ກະຕຽມລັກນົກ ຫາງ ວາງຕາຂ່າຍ ວາງຕາຂ່າຍເພື່ອຊິລັກນົກ. ຕ້ອງການເອົາໃສ່ຈົນໝົດນີ້ບໍ່? ເອີ ໃສ່ໝົດນີ້. ຈັກແມັດ ໂອ້ ຈັກແມັດນີ້ນະ? ໃສ? ອັນນີ້ນະ ບໍລິເວນນີ້. 3 ແມັດ ປະມານ3 ແມັດໄດ້. ເຂົ້າມາຢູ່ນີ້ ແລ້ວກະອາໄສວ່າເວລານົກລົງຢູ່ທາງນັ້ນຫັ້ນແມ່ນ ນົກປ່ານີ້ມັນຊິບິນມາແຕ່ພຸ້ນ ບິນມາແຕ່ພຸ້ນ ມັນຊິມາຈັບຢູ່ນີ້ນຳປາຍໄມ້ນີ້ກ່ອນ. ມັນຈັບເທິງປາຍໄມ້ນີ້ກ່ອນ. ຄັນຈັບເບິ່ງແລ້ວບາດນີ້ ເຂົາເຈົ້າຊິຜູກ ເອົານົກຕໍ່ໄປຜູກໄວ້ຫັ້ນສອງໂຕ ຫຼືວ່າສາມໂຕ ຜູກໄວ້ທາງຕາຂ່າຍນັ້ນ ທາງໃນນະ ຜູກປະໄວ້ຫັ້ນ ເພື່ອວ່າໃຫ້ນົກປ່າມັນແນມເຫັນ. ຄັນແນມເຫັນແລ້ວມັນຊິບິນລົງມາຫາກັນຫັ້ນ ລົງມາຫຼິ້ນນຳກັນຫັ້ນ. ແຕ່ມື້ອື່ນມັນກໍບໍ່ລົງແຫຼະ ຄັນມັນກໍອາໄສລົງມາຫາໝູ່ມັນຫັ້ນ ຢູ່ຫັ້ນ. ຈັ່ງຊັ້ນ ລົງມາແລ້ວເພິ່ນກໍນັ່ງຊຸມນີ້ ຢູ່ນີ້ ຕຽມຖ້າລຶ້ງວ່າຊັ້ນຊະ. ເພາະວ່ານົກນີ້ມາ ມັນຊິມາງອຢູ່ບໍລິເວນນີ້ກ່ອນນີ້ ຕົ້ນໄມ້ໃຫຍ່ນີ້ ມັນຊິມາງອຢູ່ນີ້. ຊຸມນີ້ກໍມີຫຼາຍຊຸມໄດ໋ເຮີ້ຍ. ຍ່າງໄປເບິ່ງຊຸມໃຕ້ບໍ່? ຊ່າງເຂົາເຈົ້າແລ້ວເນາະ. ແງ່ນມາບໍ່ບັດນີ້ເຮີ້ຍ? ບໍ່ມາແມ່ນບໍ່? ຊຸມບໍ່ເຫັນເຂົາເຈົ້າຢູ່ພຸ້ນ ມີໂຕຜູ້ດຽວບໍ່ມາບັດນີ້? ນີ້ ທາງຊຽນນີ້ເພິ່ນກຳລັງໄປເອົານ້ຳມາຫົດໃຫ້ມັນຊຸ່ມ ເພິ່ນວ່າ. ຫົດເພື່ອວ່າໃຫ້ມັນຊຸ່ມ ໃຫ້ນົກມາເຫັນບ່ອນຊຸ່ມນີ້ ມັນຊິລົງມາກິນບ່ອນຊຸ່ມຫັ້ນ. ຄັນມັນແຫ້ງແລ້ວມັນບໍ່ລົງ ເພິ່ນວ່າ. ຫົດໃຫ້ມັນປຽກໆ ໃສ່ຈັກຄຸຈັ່ງພໍເດ້ເຮີ້ຍ. ນີ້ ຈັກຄຸຈັ່ງຫົດເຕັມນີ້ນະ. ຫົດໄປເລີຍຈົນເຕັມ. ເອົາຖັງໜ້ອຍມາມື້ນີ້ ແຕ່ລະມື້ເອົາຖັງຈີນມາ ມື້ນີ້ເອົາຖັງໜ້ອຍມາ ຄືວ່າມັນ ຄິດວ່າມັນເສຍ ມື້ກ່ອນນີ້ກໍຊຸມຢູ່ຝັ່ງນີ້ເດ້ເນາະ. ໂອ້ ຢູ່ພຸ້ນ ໂຕປ່ຽນປາທາງພີ້ເນາະ. ຢູ່ທາງໃຕ້ຫັ້ນກໍມີປະມານສາມຊຸມພີ່ນ້ອງ. ສາມຊຸມ ເພາະວ່າເພິ່ນກະ ມື້ນີ້ບໍ່ໄດ້ມາ ມື້ນີ້ມາເຊັ່ນດຽວມື້ນີ້. ທາງນີ້ຕິດພາລະກິດບໍ່ໄດ້ມາ. ໂອ້ ສຽງແມງອີ່ຮ້ອງພີ່ນ້ອງເອີຍ. ນີ້ແມ່ນຊຸມທີ່ເຮັດໄວ້ ຄັນວ່າເຮົາມີຕາຂ່າຍ ເຮົາເຮັດເປັນນີ້ ມາກາງຂອງເພິ່ນເລີຍກໍໄດ້ ກາງບໍລິເວນເພິ່ນທີ່ເພິ່ນເຮັດປະໄວ້ນີ້ນະ ມາກາງນີ້ກໍເຮັດແລ້ວ ກໍເຮັດເປັນຄືເພິ່ນ ແຕ່ວ່າເຮົາກໍເຮັດບໍ່ເປັນລະ ເຮົາອາໄສວ່າມາເບິ່ງນຳເພິ່ນ. ເບິ່ງນຳເພິ່ນ ເພິ່ນເຮັດຈັ່ງໃດເຮົາກໍເບິ່ງນຳເພິ່ນແຫຼະ ພາເພິ່ນພາເຮັດຈັ່ງໃດ. ເຂົານັ່ງຊຸມອີກມື້ນີ້ນະ ນີ້ ບໍລິເວນເພິ່ນເຮັດແຖວນີ້. ນີ້ຈັ່ງຊີ້ ຖືວ່າເປັນຊຸມນີ້ຊຸມໜຶ່ງ ຢູ່ພຸ້ນກໍຊຸມໜຶ່ງ ນີ້ກໍຊຸມໜຶ່ງ. ຄັນມາຄົບເບິດທຸກຄົນນີ້ ມັນປະມານຢູ່ສີ່ຊຸມເນາະ ສີ່ຊຸມ. ແຕ່ວ່າເພິ່ນມານີ້ຊຸມດຽວ ຊຸມດຽວ. ອັນຊຸມທີຫ້າ ໂຕນັ້ນແມ່ນຊຸມເກົ່າເພິ່ນ ເພິ່ນບໍ່ໄດ້ໃຊ້ ບໍ່ໄດ້ໃຊ້ງານ. ຊິປະມານແນວນີ້. ຕອນນັ້ນທາງພໍ່ບ້ານລອງຍັງຕິດຕາມເບິ່ງວ່າການວາງຊຸມຊິເປັນແນວໃດ ຊິເຮັດຈັ່ງໃດ ການຫ້າງຕາຂ່າຍຫຍັງເພິ່ນ ເພາະວ່າເພິ່ນມາ ເພາະມາຄັ້ງແລກເດ້. ເພິ່ນເຫັນແຕ່ຂ້ອຍລົງຄລິບໄປບາງດຽວ ເພິ່ນປວດຢາກມານຳ ຢາກມາເບິ່ງ ຢາກເອົາບັນຍາກາດໃຫ້ພີ່ນ້ອງເບິ່ງວ່າ ການລັກນົກຢູ່ເຂດນີ້ມັນເປັນແນວໃດ? ອັນນີ້ແມ່ນລັກນົກຢູ່ກັບພື້ນດິນເດ້ພີ່ນ້ອງ ບໍ່ແມ່ນວ່າໃຫ້ນົກບິນມາຕຳຕາຂ່າຍເດ້. ຄວາມໝາຍວ່ານົກນີ້ມັນຢູ່ພື້ນດິນ ມັນຢູ່ເທິງປາຍໄມ້ ແລ້ວມັນຊິບິນລົງມານະ ແລ້ວເຮົາດຶງຕາຂ່າຍຮຸບເອົາ. ອັນນີ້ຝຶກເປັນຢ່າງດີບໍ່ ນົກອັນນີ້ຈັ່ງໃດ? ຝຶກຢູ່ ແອບໄປເລີຍ ຈັ່ງໃດ? ຕອນນີ້ກຳລັງຊິເອົານົກຕໍ່ອອກຜູກໃສ່ສະໜາມພີ່ນ້ອງ. ຜູກມັນໄວ້ບໍ່? ແມ່ນ ຕ້ອງໄດ້ຜູກຄາໄວ້. ຂ້ອຍລະວ່ານົກນຳບໍ່ແມ່ນເນາະ ເຈົ້າມາດັກເອົານີ້ເນາະ ນົກເປົ້າຊັ້ນເນາະ ນົກເປົ້າ. ເຮົາຕ້ອງໄດ້ແອບມັນໄວ້ ເວລາມັນເຫັນນົກປ່າມາ ມັນຊິບິນເດ້ ພວກນີ້ ມັນຊິບິນເອີ້ນເອົາໝູ່ມັນລົງມາເດ້. ບໍ່ແມ່ນນົກປ່າຊິເອົານີ້ ນົກເປົ້າເນາະ ນົກເປົ້າ. ນົກອັນນີ້ນີ້ແຫຼະ ນົກອັນນີ້ໝູ່ມັນນີ້ແຫຼະ. ຂ້ອຍເຂົ້າໃຈວ່າເປັນນົກເປົ້າ ນົກອັນນັ້ນ ນົກການຳຫັ້ນນະ. ບໍ່ແມ່ນ ເປັນນົກອັນນີ້ ໝູ່ມັນນີ້ແຫຼະ. ໝູ່ມັນນີ້ເນາະ. ເຈົ້າມາແຕ່ລະເທື່ອເຈົ້າໄດ້ບໍ່? 4 ວັນນີ້ເດ້ບໍ່ໄດ້. ມາຊຸມື້. ມັນ ເຂົາມາຍິງ ເຂົາວ່າ ເຂົາມາຍິງ. ເອົາເລີຍ. ໂອ້ ເຂົາມາຍິງ ມັນຕື່ນບາດນີ້ ຕື່ນບັດ 4 ມັນຕື່ນສຽງປືນບໍ່? ໂອ້ ເພາະວ່າມື້ກ່ອນເຮົາມາສອງມື້ສາມມື້ ລຽນຫັ້ນໄລ່ຄູ່ມື້ເນາະ. ຄູ່ມື້ ກໍຍັງວ່າມື້ນັ້ນ. ມື້ຫຼາຍສຸດຈັກໂຕ? ແລ້ວແຕ່ມັນມາຄືກັນ. ເອົາ ຫວ່າງແລ້ວລ່າສຸດເດ້? ລ່າສຸດເພິ່ນມານີ້ໄດ້ສີ່ໂຕເນາະ. ມື້ ໄດ້ສີ່ໂຕ ມື້ກ່ອນຫັ້ນໄດ້ເທົ່າໃດ? 26 ມື້ກ່ອນໄດ້ 26 ໂຕ. ໂອ້ ໂອ້ຍ ເກືອບເຕັມຕຸ່ມອັນນີ້ເດ້. 26 ໂຕ. ໂອ້ ຖືວ່າໃສ່ສາມໂຕເນາະ. ເພິ່ນບໍ່ຈຳເປັນ. ຂອງຄິດນີ້ເຮົາກໍແອບມັນໄດ້ນະ. ອໍ ແອບເອົາເນາະ. ແອບເອົາ. ມັນຂຸດ ຄືເຈົ້ານີ້ຫຼາຍບໍ່ແທ້ນີ້? ຫຼາຍຢູ່ເນາະ. ເດ້ ແມ່ນບໍ່ໄດ້. ໂອ້ ພຸ້ນ ຫຼຸມພຸ້ນ. ຊຸມແມ່ນແຫຼະ ຊຸມ ຊຸມ. ໂຕຜູກຕີນໄວ້ເນາະ ຜູກຕີນໄວ້ປຸບແລ້ວ ອັນນີ້ແມ່ນຫຍັງຂຶ້ນນີ້ ເອີ້ນແມ່ນຫຍັງ? ຕົວນັ້ນບໍ່ໃຫ້ມັນອອກໄປຫາ ອອກໄປຫາຕົວອື່ນ ບໍ່ໃຫ້ມັນໄປຫຍຸ້ງກັບຕາຂ່າຍຕິ. ໂອ້ ບໍ່ໄປຫຍຸ້ງກັບຕາຂ່າຍ. ອໍ ບາດນີ້ນີ້ເຮັດຈັ່ງໃດຕໍ່ບາດນີ້? ເອົາໃນນີ້ນະບາດນີ້ ເອົາໃນນີ້. ເຈົ້າຊິນັ່ງນຳຂ້ອຍບໍ່ໄດ້ ກໍບໍ່ນັ່ງ. ໂອ້ ຊຸມມັນໜ້ອຍ ກໍດຶງເຂົ້າມາ ຊຸມກ້ອງເຂົ້າມາ ມັນກໍແນມເຫັນເບິດເພິ່ນເດ້ ມື້ນັ້ນ. ອໍ ໄປນັ່ງຢູ່ຫັ້ນເນາະ. ຢູ່ປ່ານີ້ໄດ້ບໍ່? ຢູ່ທີ່ໄດ້ບໍ່? ທາງນີ້ໄດ້ບໍ່? ບໍ່ ບໍ່ໄດ້. ຊຸມໃຜຊັ້ນນະ? ຊຸມໝູ່ກັນນີ້ບໍ່? ຊຸມຂ້ອຍຄືກັນ. ອໍ ອັນນັ້ນກໍແມ່ນຊຸມເນາະ ສາມຢູ່ພຸ້ນເນາະ. ສາມ ເຂົາກໍບໍ່ໄດ້ມາສອງ. ນົກມາຈັກໂມງ ນົກນີ້ນັ້ນມາ? ແລ້ວແຕ່ກັນ ມັນກໍເລີ່ມມາແລ້ວ ເລີ່ມມາແລ້ວເນາະ. ມັນມາແຕ່ດອຍອື່ນບໍ່ ຫຼືວ່າຈັ່ງໃດ? ມາແຕ່ ມັນມາແຕ່ຝັ່ງ ມາແຕ່ຝັ່ງຂະເໝນ. ນີ້ໄດ ໂອ້ ເຈົ້າເອົາມາໄດ້ຈັກປີແລ້ວ? ໂອ້ ເອົາຫຼາຍປີກໍເທົ່າໝົດ 10 20 ປີ. ຮະ? 10 20 ປີ. 10 20 ປີແລ້ວເອົາມານີ້ ເອົາ ຫຼາຍສະໄໝແລ້ວເຮີ້ຍ ຫຼາຍສະໄໝແລ້ວຢູ່ນີ້ ຕະຫຼອດ. ເຈົ້າເຂົ້ານີ້ບໍ່? ເຂົ້ານີ້ແຫຼະ ເຂົ້ານີ້. ນົກສາມໂຕທຸກຄົນ ຄືຍັງດີໄດ໋. ຂ້ອຍຄິດວ່າເປັນນົກເປັດ ບໍ່ແມ່ນ. ແລ້ວເຈົ້າບໍ່ຢູ່ ເຈົ້າຢູ່ນີ້ບໍ່? ຢູ່ນີ້ແຫຼະ. ຄືມັນແປນ ຄືມັນຊິບໍ່ເຫັນບໍ່ນີ້ເຮີ້ຍ? ບໍ່ເຫັນ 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 ບໍ່ເຫັນ. ມັນບໍ່ໄດ້ຕັ້ງໃຈເບິ່ງເຮົາປານນັ້ນ. ແມ່ນບໍ່? ອໍ ນີ້ໄດ໋. ຫຼັງຈາກທີ່ວ່າເຂົາມາຍິງແລ້ວນີ້ ມື້ຕໍ່ມາມັນກໍມາຢູ່ບໍ່? ມັນບໍ່ມາຕິ. ມັນຕື່ນສຽງປືນ. ມັນຕື່ນ. ຜູ້ໃດມາຍິງນີ້ກໍນອນໆ. ບໍ່ຮູ້ນຳເຂົາເດ້. ເອົາແລ້ວ ເຂົາເຫັນເຮົາໄລ່ເຂົາກໍ ເຂົາມາຈອບຍິງ. ສົງໄສຍິງຢູ່ບ່ອນນີ້. ອໍ ຍິງຢູ່ພຸ້ນ. ໄປຍິງຢູ່ພຸ້ນ. ຢູ່ພຸ້ນ. ໄດ້ຍິນສຽງປືນ ມັນຕື່ນເນາະ. ເຈົ້າເຂົ້າໄປຢູ່ນີ້ ອັນນີ້ບໍ່ມີຜົນກະທົບບໍ່ນີ້? ເຂົ້າມານຳບໍ່ນີ້? ໂອ້ ບໍ່ເປັນຫຍັງ ປ້າວ່າ. ນັ່ງນີ້ບໍ່ ເຈົ້ານັ່ງນະ? ນັ່ງນີ້ແຫຼະ. ນີ້ ເຂົ້າໄປຕິ. ສັກ ເຈົ້າສັກຢູ່ໃສຊະ? ເຮີ້ຍ ເຂົ້າໄປຕິເຮີ້ຍ ເຂົ້າໄປເບິ່ງ ເຂົ້າໄປເບິ່ງ ລອງເບິ່ງ ເຂົ້າໄປເບິ່ງ ຊິເບິດຢູ່ບໍ່? ລົງມາກໍດຶງໂລດ. ເຂົ້າໄປໂລດ ໝຸນເຂົ້າໄປ. ໂອ້ ອໍ ນີ້ເນາະ. ຢູ່ແຕ່ຜູ້ດຽວເນາະ. ຜູ້ດຽວ ຢູ່ຜູ້ດຽວ. ອັນນີ້ແມ່ນຫຍັງອັນນີ້ນະ? ນີ້ເຄື່ອງດຶງ. ເຂົ້າໄປຫັ້ນ ໝາຍຄວາມວ່າດຶງຢູ່ໃນກະຊຸມນີ້ ໃຫ້ຂາມັນຕີງ ຂາມັນຕີງມັນຊິບິນ. ອໍ ມັນຕີງ. ມັນບິນແລ້ວໝູ່ມັນແນມເຫັນ. ໝູ່ມັນແນມເຫັນແລ້ວມັນຊິລົງມາຫາກັນບັດນີ້ນະ. ທີ່ມັນມານີ້ມັນມາຫາໝູ່ມັນເນາະ. ເອີ ມັນມາ ມັນຈັບກອງໄມ້ ມັນແນມເຫັນໝູ່ ມັນກໍລົງມານີ້. ອໍ ເຈົ້າກໍຖືວ່າເຫັນແລ້ວ ແນມນີ້. ເອີ ແນມແລ້ວນີ້ແຫຼະ ກໍເຫັນແລ້ວ ແນມແລ້ວນີ້. ອໍ ເວລາຢູ່ນີ້ບໍ່ໃຫ້ສູບຢາບໍ່? ໂອ້ ບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ເອີ ອໍ ມັນບໍ່ເຫັນເຈົ້າເນາະ. ໂອ້ຍ ບໍ່ເຫັນແລ້ວ. ຢູ່ຫ່າງໆ ທີ່ນີ້ບໍ່ເຫັນເນາະ. ບໍ່ເຫັນ ບໍ່ເຫັນ. ນັ່ງຢູ່ນີ້. ນັ່ງຢູ່ນີ້. ຈັກໂມງມັນມານີ້? ຈັກໂມງ ຈັກໂມງ? ແລ້ວແຕ່ມັນຄືກັນແຫຼະ ຈັກເທື່ອມັນມາເວັນ ຈັກເທື່ອກໍມາຄ່ຳ. ອໍ ນີ້ໄດ້ 3-4 ໂມງເຄິ່ງເນາະ 4 ໂມງເນາະ. ນົກຕໍ່ 5 ໂມງ 6 ໂມງ. ນົກຕໍ່ທີ່ວ່າເອົາມາເລາະນົກປ່ານະ ເອົາມາຜູກໄວ້ສາມໂຕ ແລ້ວກໍມີຕາຂ່າຍ ຕາຂ່າຍນີ້ຫ້າງໄວ້ຮຽບຮ້ອຍ ເພາະວ່າເວລານົກມັນມາຈັບຢູ່ເທິງປາຍໄມ້ນີ້ ຈັບຢູ່ເທິງນີ້ ແລະ ແຕ່ເຮົາຊິດຶງເຊືອກເສັ້ນ ເຊືອກເສັ້ນນີ້ນີ້ ດຶງນີ້ ດຶງນີ້ ເມື່ອດຶງນີ້ປັບ ນົກມັນຊິທົກຂາມັນນີ້ ມັນຊິບິນນີ້ ນີ້ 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 ຈັ່ງຊີ້ ດຶງຂານີ້ ນົກມັນກະຕີງ ມັນຊິຍ່າງ ວາງແລ້ວກໍມາ ຫຼືວ່າມັນຊິບິນຂຶ້ນ ນີ້ ນີ້ ຈັ່ງຊີ້ ໝູ່ມັນຊິແນມເຫັນບັດນີ້ ຄັນແນມເຫັນແລ້ວມັນຊິລົງມາ ລົງມາຫາກັນນີ້ ມາກິນຂີ້ປົ່ງ ຫຼືວ່າມາຫຼິ້ນນຳກັນນີ້ ຢູ່ນີ້ ແລ້ວກໍຊິດຶງຕາຂ່າຍຮຸບເຂົ້າ ຮຸບເຂົ້າສອງຂ້າງນີ້ ເພິບເຂົ້າໃສ່ກັນ ນົກກໍຊິມາຄ້າງຢູ່ຕາໜ່າງນີ້ ອອກບໍ່ໄດ້ ນີ້ ຈັ່ງຊີ້ ນີ້ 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 ໂອ້ ມື້ນີ້ມາພ້ອມທີມງານ ມາກັບພໍ່ບ້ານລອງ ມາກັບສ່ຽວລອງ ນີ້ ພຸ້ນ ເພິ່ນເຂົ້າຢູ່ກະສູບພຸ້ນນະ ໄປສຳພາດ ໄປສຳພາດຊຽນຢູ່ກະສູບພຸ້ນ ເຮັດຈັ່ງໃດ? ຂ້ອຍຢູ່ ເຈົ້າຢູ່ບໍ່ໄດ້ເນາະ. ບໍ່ໄດ້ ມັນແຄບ. ໄດ້ຢູ່ ເຮີ້ຍ ຢູ່ຫັ້ນໄດ້ຢູ່ ແຕ່ວ່າຢູ່ສອງຄົນແລ້ວມັນຕົດໃສ່ກັນເໝັນເນ່ຍ. ຂ້ອຍໄປນັ່ງຢູ່ນອກພຸ້ນ. ເອີ ນັ່ງພຸ້ນແຫຼະ ຕົວນັ້ນພຸ້ນແຫຼະ. ໄປ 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 ໄປກັບເພິ່ນຫັ້ນແຫຼະ ໄປນັ່ງຢູ່ ຕົວນັ້ນມັນກໍໃຫຍ່ກວ່າຕົວນີ້ແນ່ເນາະ. ຈັ່ງໃດ ເຂົ້າໄປສຳພາດເຂົ້າໃຈຢູ່ບໍ່ລະ? ຮະ ເຂົ້າໃຈຢູ່ບໍ່ລະ? ເຮັດເປັນຢູ່ບໍ່ບັດນີ້? ໂອ້ ບໍ່ຢູ່ ຢູ່ບໍ່ນີ້ນະ ຢູ່ໄດ້ຜູ້ດຽວ ພີ່ນ້ອງ ມາມື້ນີ້ ວ່າຊິເຂົ້າຊຸມນຳເພິ່ນ ຊຸມນ້ອຍໂພດວ່າຊັ້ນ ເຂົ້າບໍ່ໄດ້ ເອີ ເຂົ້າບໍ່ໄດ້ ເພາະວ່າເຮົາມາກັນສາມຄົນ ກັບສ່ຽວລອງແດ່ ເຮົາຊິໄປນັ່ງຢູ່ຊຸມນັ້ນພຸ້ນ ຊຸມທີ່ວ່າເຂົາເຈົ້າບໍ່ໄດ້ມາສັກຫັ້ນນະ ຊຸມວ່າງເຂົາຫັ້ນ ຊິໄປນັ່ງຢູ່ພຸ້ນ. ເອີ ຕອນນີ້ຊິປະໃຫ້ຊຽນເພິ່ນຢູ່ຄົນດຽວ ແລ້ວເຮົາຊິໄປຈອບຢູ່ທາງພຸ້ນ ຖ້າວ່ານົກມັນມາແລ້ວເພິ່ນດຶງຕາຂ່າຍແລ້ວ ເຮົາຈັ່ງຊິຄ່ອຍແລ່ນມາຫາເພິ່ນ. ເອີ ຖ້າເບິ່ງຢູ່ນີ້ ນີ້ ຕອນນີ້ເພິ່ນວາງສະຖານທີ່ເປັນທີ່ຮຽບຮ້ອຍໄປແລ້ວ ເອົານົກລົງ ເອົາຫຍັງລົງວາງຕາຂ່າຍແລ້ວ ມີແຕ່ວ່າເຂົ້ານັ່ງຢູ່ຊຸມນີ້ ເອີ ເຂົ້ານັ່ງຢູ່ພຸ້ມນີ້ ຊຸມນີ້ ຊຸມເຮັດເອງເດ້ພີ່ນ້ອງ ເອີ ເຮັດເອງ ເພາະວ່າສາມາດເຄື່ອນຍ້າຍໄດ້ ເຮົາສັກຢູ່ບ່ອນນີ້ຫຼາຍເທື່ອແລ້ວ ຖ້າວ່ານົກມັນເຫືອກ ມັນເຫັນຫຼາຍເທື່ອ ມັນຖືກຫຼາຍເທື່ອແລ້ວ ມັນໄປລົງບ່ອນໃໝ່ກໍຍ້າຍໄປນຳມັນອີກ. ເອີ ເອົາ ຕອນນີ້ເພິ່ນໄປເອົາຟົດໄມ້ມາເປີໃສ່ຂ້າງນີ້ອີກ ວ່າມັນຢາກແປ້ນຫຼາຍບໍ່ເຮີ້ຍ? ແປ້ນຫຼາຍເນາະ. ເອີ ມັນຢາກແປ້ນຫຼາຍ ເອົາມາເປີບັງ ຢ້ານນົກເຫັນເພິ່ນເດ້. ເອີ ເອົາມາເປີໄວ້ຂ້າງນີ້ອີກ ນີ້ ຊີ້ ຂ້ອຍມາອີກ ມາອີກແລ້ວມື້ນີ້ກະ ມາໂລດ. ເອີ ຈັກວັນບໍ່ມາ ມັນບໍ່ມາ 4 ວັນ 5 ວັນ ມັນເຫືອກເຂົາຍິງແຫຼະ. ເອີ ມື້ນີ້ຕ້ອງມາແຫຼະ ເພາະວ່າຂ້ອຍຮູ້ຈັກຢູ່ວ່າມື້ນີ້ມັນແດດດີ. ມື້ກ່ອນມັນຝົນຊິຕົກເດ້ ຝົນຊິຕົກແລ້ວມັນກຸມຟ້າກຸມຝົນ ມັນຊິບໍ່ມາ. ຄັນບໍ່ມາແລ້ວ ມື້ນີ້ນີ້ມັນມາແລ້ວ ມັນບໍ່ໄດ້ກິນຫຼາຍມື້ ມັນບໍ່ໄດ້ລົງກິນຫຍ້າຫຼາຍມື້ເດ້. ເຂົ້າໄດ້ ໂອເຄ ພີ່ນ້ອງ ມີແຕ່ວ່າຂ້ອຍຊິໄປລັກຖ້າຢູ່ພຸ້ນ ກັບສ່ຽວລອງ ຢູ່ກະສູບໃຕ້ພຸ້ນ ຖ້ານົກມາ ໃຫ້ເພິ່ນດຶງ ແລ້ວຂ້ອຍຊິແລ່ນມາ ໄປ. ເອີ ສັກນົກນີ້ ສັກນົກຢູ່ເຂດນີ້ ມັນຊິໄດ້ສັກແຕ່ຊ່ວງໄລຍະເດືອນ 5 ກັບເດືອນ 6 ພີ່ນ້ອງ ຊ່ວງຝົນຕົກ ອາກາດເຢັນ ດິນຊຸ່ມນະ. ເອີ ເດືອນ 5 ແຮມຕໍ່ເດືອນ 6 ຫຼືວ່າເດືອນ 7 ອອກໃໝ່ ປະມານ 2-3 ເດືອນນີ້ແຫຼະ. ຖ້າເປັນຊ່ວງດິນເດືອນ 3 ເດືອນ 4 ດິນແຫ້ງໆຫັ້ນ ບໍ່ມີຊຸ່ມຈັ່ງຊີ້ນີ້ ມັນຈະບໍ່ລົງນົກ ມັນຈະລົງແຕ່ຊ່ວງອາກາດທີ່ວ່າດິນຊຸ່ມ ຝົນຕົກ ພົມດິນ ເຮັດດິນຊຸ່ມຫັ້ນນະ ມັນຈັ່ງລົງມາກິນ. ເອີ ຄັນຊ່ວງອາກາດຮ້ອນໆແຮງໆນີ້ ນົກມັນບໍ່ລົງມາພີ່ນ້ອງ. ເອີ ປີໜຶ່ງສາມາດໄດ້ສັກແຕ່ຊ່ວງໄລຍະທ້າຍເດືອນ 5 ຫາເດືອນ 6 ເດືອນ 5 ຄັນຝົນບໍ່ຕົກກໍບໍ່ໄດ້ຊັກອີກ ຕ້ອງໄດ້ຊັກເດືອນ 6 ກັບເດືອນ 7. ຮອດເດືອນ 8 ເດືອນ 9 ໄປແລ້ວກໍນ້ຳຂຶ້ນມາຖ້ວມຫາດແຖວນີ້ ຖ້ວມບໍລິເວນນີ້ ແມ່ນບໍ່ໄດ້ຊັກອີກແລ້ວນີ້ ເພາະວ່າເບິດລະດູການເດ້ ຍັງແຕ່ປີໜ້າອີກ. ເປັນຈັ່ງຊັ້ນ ປະມານນີ້. ນີ້ ຢູ່ເຂດນີ້ກໍທີມງານເພິ່ນມາຊັກຫຼາຍຢູ່ນີ້ ນີ້ກໍຊຸມໜຶ່ງນີ້ ແຕ່ວ່າເຈົ້າຂອງເພິ່ນບໍ່ໄດ້ມາມື້ນີ້ ຊຸມໜຶ່ງ. ນີ້ກໍບ່ອນຫຼັກອັນໜຶ່ງອີກ ອັນນີ້ ນີ້ ເຫັນແຕ່ສະຖານທີ່ເພິ່ນນະ ນີ້ເປັນຊຸມບ່ອນນັ່ງເພິ່ນນີ້ຢູ່ນີ້ ນັ່ງຢູ່ນີ້. ນີ້ກໍໝ່ອງທີ່ວ່າວາງຕາຂ່າຍນີ້ປະມານນີ້. ອັນນີ້ເຊືອກທີ່ວ່າເພິ່ນເຮັດໄວ້ ຜູກຂານົກເພິ່ນ ນີ້ ຜູກຂານົກຕໍ່ຫັ້ນນະ ຜູກໄວ້ເພື່ອວ່າເວລານົກມັນບິນມາຈັບເທິງປາຍໄມ້ສູງໆຫັ້ນ ເຮົານັ່ງຊຸມນີ້ ເຮົາໄດ້ທົກເຊືອກເສັ້ນນີ້ນີ້ ທົກເຊືອກນີ້ ໃຫ້ມັນທົກເອົາຂານົກຫັ້ນ ມັນຊິຮູ້ສຶກ ແລ້ວກໍມັນຊິບິນຂຶ້ນ. ຄັນບິນຂຶ້ນແລ້ວໝູ່ມັນແນມເຫັນວ່າ ໂອ້ ມັນມີໝູ່ຢູ່ນີ້ເດ້ນີ້ ມັນບິນຢູ່ນີ້ ມັນຈະບິນລົງມາຫາກັນ ແລ້ວມາລົງມານີ້ ມາກິນປົງຢູ່ນີ້ ກິນຂີ້ດິນຊາຍນີ້. ນີ້ແມ່ນສະຖານທີ່ອີກຊຸມໜຶ່ງ ແຕ່ວ່າເພິ່ນບໍ່ໄດ້ມາມື້ນີ້ ຊຸມນີ້ນະ. ສອງຊຸມມັນກໍບໍ່ໄດ້ມາອີກຫັ້ນ ຕິດພາລະກິດ. ເຮີ້ຍ ເຂົ້າຊຸມເລີຍເຮົາ ເຮົາຊິເມືອບໍ່ ເຮົາຊິເຂົ້າຊຸມເໜືອຫວາ? ໂອເຄ ໄປໃກ້ໆພຸ້ນເນາະ ໄປຊຸມເໜືອ. ພີ່ນ້ອງ ຊຽນເພິ່ນເຂົ້າໄປຢູ່ຊຸມເປັນທີ່ຮຽບຮ້ອຍແລ້ວ ເຫັນບໍ່ນີ້. ຢູ່ຄົນດຽວເພິ່ນວ່າ ຄົນດຽວໂລດມື້ນີ້ ເພາະວ່າຊຸມມັນໜ້ອຍຫຼາຍ ນັ່ງຫຼາຍຄົນບໍ່ໄດ້. ຂ້ອຍຊິໄປຢູ່ຊຸມເໜືອກັບສ່ຽວ ລໍຖ້າເບິ່ງ. ນີ້ສະຖານທີ່ຮຽບຮ້ອຍແລ້ວ. ເຮັດກັນໝາຍໃໝ່ເດີ ເອົານົກມາຫຼາຍໆ. ນີ້ ຂ້ອຍຊິມາຢູ່ຊຸມດ້ານຫຼັງນີ້ ຊຸມໂຕນີ້ເປັນຊຸມທີ່ວ່າສຳຮອງໄວ້ເດ້ ເຂົາເຈົ້າບໍ່ມາ ເຮົາກໍມານັ່ງຢູ່ນີ້ກໍໄດ້. ເຂົ້າໄປຫັ້ນກັບສ່ຽວ ມື້ນີ້ນັ່ງກັນປະມານຢູ່ຊົ່ວໂມງກວ່າ 2 ຊົ່ວໂມງພຸ້ນບໍ່ຈັກ. ລຸ້ນ ເຂົ້າຫັ້ນແຫຼະ ເຮົາຢູ່ຫັ້ນແຫຼະເຮີ້ຍ. ນ້ຳກິນເຮົາເດ້ ບໍ່ເອົາເນາະ ເອົາບໍ່? ໂອເຄ ນີ້ ສ່ຽວເຂົ້າໄປຖ້າຢູ່ນີ້ ດຽວເຮົາຊິເຂົ້ານຳກັນຢູ່ນີ້ ສອງຄົນຢູ່ຊຸມດຽວນີ້ແຫຼະ. ໄປເອົານ້ຳກ່ອນ ພີ່ນ້ອງ. ຕອນນີ້ເຂົ້າມາຢູ່ຊຸມເປັນທີ່ຮຽບຮ້ອຍ ນີ້ ແຕ່ຄົນເຖື່ອນມານຳອີກ. ມີນ້ຳຕຸກໜຶ່ງ ນ້ຳຕຸກໜຶ່ງ ໝາກໂມໜ່ວຍໜຶ່ງ ຄາດວ່າປະມານ ຫຼາຍຊົ່ວໂມງເຕີບບໍ່ຈັກເດ້ ເພາະວ່າຕອນນີ້ເວລານີ້ປະມານຢູ່ 4 ໂມງເຄິ່ງ 4 ໂມງເຄິ່ງ ດຽວນົກມັນເຄີຍລົງປະມານ 5 ໂມງກວ່າໆ ແຕ່ວ່າເຮົາຕ້ອງເຂົ້າຊຸມ ນັ່ງລໍຖ້ານົກກ່ອນ. ນັ່ງນີ້ບໍ່ໄດ້ໂສກັນແຮງເດ້ ປົກກະຕິຄ່ອຍກິນຫຍັງ ອາຫານຫຍັງໄດ້ ແຕ່ວ່າປາກແຮງບໍ່ໄດ້. ຖ້າວ່ານົກມາມີແຕ່ວ່າຖ້າເບິ່ງຢ່າງດຽວວ່າມັນຊິລົງຈັກໂຕ ແລະຊຽນເຮົາທາງຊຸມນັ້ນຊິດຶງໄດ້ຈັກໂຕ ເຮົາຈັ່ງຄ່ອຍແລ່ນໄປ. ໂອເຄພີ່ນ້ອງ ຕິດຕາມນຳກັນ ກິນໝາກໂມກ່ອນ ເມື່ອຍ. ຕອນນີ້ຜ່າໝາກໂມເປັນທີ່ຮຽບຮ້ອຍພີ່ນ້ອງ. ແຕ່ວ່າເຮົາບໍ່ມີມີດດອກ ເຮົາໃຊ້ນີ້ເປັນອຸປະກອນ ນີ້ ໃຊ້ນີ້ເປັນປະໂຫຍດ ແທງເອົາ. ແຕ່ວ່າສ່ວນທີ່ເຫຼືອເດີ ເອົາຂອງໃຜຂອງມັນ ອັນນັ້ນກິນເພິ່ນ ສ່ວນທີ່ເອົາເຂົ້າປາກເດີ ເອົາຂອງໃຜຂອງມັນ. ເອົາ ໂອເຄພີ່ນ້ອງ ຕາກແຮງບໍ່ໄດ້ດອກ ຖ້າຟັງວ່ານົກຊິມາຕອນໃດ ຊິອັບເດດໃຫ້ພີ່ນ້ອງເບິ່ງອີກ. ທຸກຄົນ ໄລ່ໝາກໂມມາເປັນທີ່ຮຽບຮ້ອຍ ແຕ່ວ່າເຮົາບໍ່ມີມີດດອກ ແກະເອົາ. ໂອ້ຍ ສຳລັບການນັ່ງລໍນົກປ່າ ກິນໝາກໂມຖ້າ. ເຮີ້ຍ ຫວານ ຫວານຮ້ອນ ທັງຫວານທັງຮ້ອນຄົບໝົດ. ໝາກໂມຕາກແດດ ເອົາມາແຕ່ສວນໃໝ່ໆ ບໍ່ແມ່ນຫວານເຢັນນະພີ່ນ້ອງ ຫວານຮ້ອນ. ເບິ່ງກ່ອນ. ຄັກເນາະ. ທັງຮ້ອນທັງ ຍ່າງເມື່ອຍແລ້ວມາກິນໝາກໂມມາຄັກເນາະ. ໂອເຄ. ໃສ່ດຽວ ຮ້ອນ ຮ້ອນ ອຸ່ນໆ. ໂອ້ໂຫ ຕາກແດດເບິດມື້ ຢູ່ໃນກາງທີ່ຊາຍຫາດແຫຼະ ມາກິນບ້ານຢູ່ ບ້ານຮ້ອນ ບໍ່ແມ່ນບ້ານເຢັນ. ທຸກຄົນ ຕອນນີ້ເຮົາໄດ້ສັນຍານຈາກຊຸມ ຢູ່ຊຸມທີ່ຊຽນນັ່ງລັກນົກ ເພິ່ນວ່ານົກນີ້ມາແລ້ວ ນົກມາແລ້ວ ແຕ່ວ່າຕອນນີ້ນົກຍັງຢູ່ເທິງປາຍໄມ້ ມີແຕ່ວ່າເຮົານີ້ປາກແຮງບໍ່ໄດ້ ມີແຕ່ວ່າລໍຈັງຫວະວ່າຕອນໃດນົກມັນຊິລົງ ເພາະວ່າເຮົານັ່ງຢູ່ນີ້ປະມານເກືອບເຄິ່ງຊົ່ວໂມງເນາະ ເນາະ ໄດ້ແລ້ວບໍ່? ກິນໝາກໂມເບິດໄປແລ້ວ ເບິດເທົ່າໃດ? ມີສອງນີ້ ກິນໝາກໂມເບິດໄປແລ້ວເຄິ່ງໜ່ວຍ ມີແຕ່ວ່າລໍພີ່ນ້ອງ ປາກແຮງກໍບໍ່ໄດ້ ລໍຖ້າ ລໍຖ້າ ລໍຖ້ານຳກັນວ່າ ຕອນນົກລົງມາເຮົາຊິໄປຖ່າຍໃຫ້ເບິ່ງໃກ້ໆ ຕອນດຶງຊິໝານຈັກໂຕ. ມື້ນີ້ຊຽນຢູ່ໃນຊຸມທີ່ວ່າວາງຕາຂ່າຍຫັ້ນ ສັນຍານມາແລ້ວວ່ານົກມາແລ້ວ ແຕ່ວ່າທາງເຮົານີ້ຢູ່ຊຸມທາງຂ້າງກັນ ຊຸມທາງຂ້າງກັນ ກິນໝາກໂມຖ້າ ປາກແຮງກໍບໍ່ໄດ້ ຫົວແຮງກໍບໍ່ໄດ້ ນົກມັນຊິໄດ້ຍິນ. ເອົາ ໂອເຄພີ່ນ້ອງ ຢ່າກິນຫຼາຍໄດ໋ ປວດຍ່ຽວນະ ປວດຍ່ຽວກໍບໍ່ໄດ້ ອອກນອກຊຸມບໍ່ໄດ້ຕອນນີ້ ປວດຫຍັງກໍຕ້ອງອົດ ປວດຍ່ຽວກໍອົດ ປວດຂີ້ປວດຕົດອົດເບິດ. ໂອ້ຍ ນົກກໍມາງອຍຢູ່ປາຍໄມ້ທຸກຄົນເອີຍ ໝາກໍຈະຊັກຕາຍມາທາງໃດມາເຫົ່າຢູ່ນີ້ແຫຼະ. ໂອ້ຍ ເຂົາເຈົ້າເອົາມາຂົ້ວບໍ່ ນົກມັນຊິຫານົກບໍ່ບາດນີ້ ເຮັດຈັ່ງໃດ? ຕາຍຄັກຕາຍຄັກບາດນີ້ ຊິໄດ້ບໍ່ ຊິໝານບໍ່ບາດນີ້ ມາແຕ່ໃສໝາກໍໄດ້ ເພາະວ່າທີ່ໝາເຫົ່າແລ່ນຂຶ້ນກົກໄມ້ຫັ້ນຕິ ຄັນໝາເຫົ່າແລ່ນຂຶ້ນກົກໄມ້ຫັ້ນ ເຈົ້າຂອງເຂົາມາໄລ່ແລ່ນບໍລິເວນຕາຍນົກໜີເບິດ ນີ້ ເຂົາຍິງອີ່ຫຼີ. ແມ່ນມາຍິງນົກນະ ເຂົາມາຍິງນົກ ກູກໍຍິງແລ່ນເດ້. ນົກມັນຊິມາບໍ່ບາດນີ້ ຕາຍ ຍິງຫຍັງວະ ໂອ້ຍ. ໂອ້ຍ ທຸກຄົນເອີຍ ນົກກໍມາງອຍຢູ່ປາຍໄມ້ ນົກກຳລັງຊິລົງ ບັງເອີນເຂົາມາຂົ້ວແລ່ນ ສຽງກໍໝາເຫົ່າເຂົາຍິງປັກປັກໆ ໂອ້ຍ ມັນຊິໄດ້ກິນບໍ່ມື້ນີ້ ເຮີ້ຍ ຈັ່ງໃດ ຊິໝານຢູ່ບໍ່? ເບິດຄວາມຊິເວົ້າເລີຍ ໂອ້ຍ ໝົດໂຄດນີ້ຄວາຍມາ ມື້ກ່ອນກໍຄວາຍມາ ອອກຈາກຄວາຍກໍໝາມາ ໝາມາຍັງບໍ່ໄດ້ ເຈົ້າຂອງໝາມານຳອີກ. ໂອ້ຍ ນົກມັນຊິຫານລົງບໍ່? ລຸ້ນໄປນຳກັນພີ່ນ້ອງ ຈັ່ງໃດແຫຼະ ໃຜມາກະເທີນມາ ກະລຸ້ນໄປສູ່ ຊັ້ນຈັກໜ້ອຍເຂົາກໍໜີແລ້ວ. ພີ່ນ້ອງ ຂ້ອຍເມື່ອຍນັ່ງ ຂ້ອຍນອນເອົາ ນັ່ງມານີ້ເກືອບ 2 ຊົ່ວໂມງແລ້ວ ທັງມື້ນີ້ນັ່ງທົນຂະໜາດເວີຍ ເຮີ້ຍ ເຈັບແອວບໍ່? ເສີຍ ຈັ່ງນີ້ຊິເວົ້າໄດ້ ນັ່ງທ່າເກົ່າຕະຫຼອດ ຊິເວົ້າອອກບໍ່ໄດ້ ປວດຕົດກໍປວດ ປວດຍ່ຽວກໍປວດ ຕ້ອງໄດ້ອົດແລ້ວເວີຍ ໝູກໍເບິດໄປແລ້ວ ກິນຈົນແໜ້ນເບິດທ້ອງ ແຕ່ວ່ານົກບໍ່ທັນມາຢູ່ ນົກມາແລ້ວກໍມາຈັບປາຍໄມ້ກໍພໍດີ ເຂົາເຈົ້າມາຂົ້ວມາຍິງ ໝາກໍເຫົ່າ ນົກກໍແຕກໜີເບິດ ມາຖ້າໄປຮອບຄ່ຳ ຈັກຊິມາຫຼືບໍ່ ເຈັບແອວ ນອນນຳຂີ້ຊາຍແຕກສະໄປເລີຍ. ທຸກຄົນ ສະພາບຂ້ອຍຕອນນີ້ເລີ່ມບໍ່ໄຫວແລ້ວ ຊິນອນກະນອນບໍ່ໄດ້ ເອົາຂາຢຽດໄປທາງນອກນຳ ເຈັບແອວ ນັ່ງຢູ່ທ່າເກົ່າ ນີ້ ຖືວ່າໝໍນີ້ທົນຂະໜາດເດີນີ້ ເອົາທ່າເກົ່າເດີຢູ່ນີ້. ໂອ້ຍ ຜ່ານມາເກືອບ 2 ຊົ່ວໂມງໄດ້ເນາະ ເຮົານັ່ງເນາະ ນັ່ງແຕ່ 4 ໂມງ ມັນຈະຮອດເທົ່າໃດ 6 ໂມງຍັງເລີຍເນາະ. ໂອ້ ນົກກໍບໍ່ມາທຸກຄົນເອີຍ ເມື່ອຍກໍເມື່ອຍ ເຈັບແອວກໍເຈັບ. ໂອ້ ກະສຸກຊິເພແລ້ວບັດນີ້ ມັນຂັບໄດ້ຢູ່ກັນສອງຄົນນີ້ ຕີງຄິງກັນຊິບໍ່ໄດ້ ຊິນອນກໍນອນບໍ່ໄດ້. ລໍຖ້າແຕ່ຊຽນທາງໃຕ້ວ່າຈັ່ງໃດ ຊິພໍໄດ້ບໍ່ ຫຼືວ່າຈັ່ງໃດ ລໍໄປອີກກ່ອນພີ່ນ້ອງ. ທຸກຄົນເອີຍ ນັ່ງຈົນຮອດ 5 ໂມງປາຍກັບ 6 ໂມງ ຕາເວັນຊິຕົກດິນ. ຄົນຂ້ອຍຍັງຢູ່ກັນສຸບ ຈັ່ງໃດ ຍອມວ່າຊັ້ນ. ໂອ້ຍ ແຫຼະ ທາງຊຽນບອກວ່າຍອມແລ້ວ ອັນນີ້ນົກບໍ່ມາວ່າຊັ້ນ. ໂອ້ຍ ໂອ້ ອອກມາກ່ອນ ຊຽນຂ້ອຍ. ຕາຍ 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 ຕາຍ. ໂອ້ ຊຽນບອກວ່ານົກບໍ່ມາບັດນີ້ ແຕ່ພຽງເຂົາເຈົ້າຍິງ ເຂົາເຈົ້າຍິງມານີ້ ວັນທີ 4 ແລ້ວ ນົກບໍ່ມານີ້. ໂອ້ ສາເຫດທີ່ບໍ່ມານີ້ເປັນຫຍັງ? ສາເຫດທີ່ນົກບໍ່ມານີ້ເປັນຫຍັງ? ມັນຕື່ນແມ່ນບໍ່? ໂອ້ ເຈົ້າເອົາຫຍັງມາໃສ່ເກືອ? ເກືອນີ້ລອກໃຫ້ມັນເປັນປຸ້ງນະບໍ່? ໂອ້ ໃສ່ໃຫ້ມັນລົງມາ ມັນກິນດິນເດ້. ອໍ ນົກອັນນີ້ກິນດິນ ມັນຖືກເຂັມແລ້ວມັນກໍຢູ່ ນີ້ໄດ້. ໂອ້ ຖືວ່າມື້ນີ້ບໍ່ມາ ນີ້ ຊຽນເພິ່ນກູ້ນົກຕໍ່ຂອກກະສຸມຮຽບຮ້ອຍ ຖືວ່າບໍ່ມາ. ບໍ່ມາແລ້ວ ມັນມາແລ້ວ ໄດ້ຍິນສຽງຮ້ອງສຽງຫຍັງ ມັນເຫືອກເນາະ. ບໍ່ ມາກະເຮົາ ແມ່ນບໍ່? ໂອ້ ລົມເຫຼວເນາະບັດນີ້ເນາະ. ເອົ້າ ຈັກໄມ້ບໍ່ມື່ນ. ອໍ ເວລາອັນສັກມານີ້ເນາະ. ໂອ້ ເອົາເລີຍ ເຈົ້າເຮັດ ລົບກວນເຮັດໄວ້ເບິ່ງອີກເທື່ອໜຶ່ງ ກໍເບິ່ງບໍ່ທັນ. ເຈົ້າຫາຈັ່ງໃດເອົາ ອໍ ເອົາເວລາດຶງນີ້ຊະ ດຶງເຮົາກໍດຶງຢູ່ພີ້ແຫຼະ ດຶງຢູ່ພີ້ບໍ່? ດຶງຢູ່ ດຶງຢູ່ພີ້ ບ່ອນເຊືອກລວມກັນນີ້ແຫຼະ. ອໍ ກໍດຶງຢູ່ພີ້ເນາະ. ຍົກລົງແລ້ວເຮົາກໍດຶງ ເຮັດ ນີ້ ຮຽບຮ້ອຍ. ໂອ້ ມັນກໍຊິໄປໃສບັດນີ້ເນາະ ຮຸບນີ້ແຫຼະບັດນີ້. ອໍ ມັນຮຸບເຂົ້າເນາະ ຮຸບເຂົ້ານົມກໍອັ່ງດັງ. ໂອ້ ເຮັດອັນນີ້ຊະເນາະ. ຖືວ່າຜິດພາດສີ່ມື້ເນາະ. ມື້ອື່ນມາອີກບໍ່ ເຈົ້າ ມື້ອື່ນ? ມາ ອໍ ມາຄູ່ມື້ ມາຄູ່ມື້. ອໍ ເພາະວ່າມັນບໍ່ໄດ້ມາຫຼາຍມື້ເດ້ ນົກມັນບໍ່ໄດ້ມາຫຼາຍມື້ ມັນອາດຊິ ສາເຫດໜຶ່ງ ມາຫຼາຍ ໄປກໍມາ. ບໍ່ ມັນ ເປັນຫຍັງຂ້ອຍນະ ບໍ່ເປັນຫຍັງເນາະ. ຫຼາຍ ເປັນຫຍັງ ໝາເຮົາເດ້. ຮະ ໝາເຮົາໄດ້ກ່ຽວຂ້ອງກັນບໍ່? ໝາຫັ້ນ ໝາກໍມັນຢູ່ນຳກໍຊິເປັນຫຍັງ ມັນຢູ່ກະສຸມນຳ ມັນບໍ່ອອກກ່ຽວເນາະ. ໂອ້ ໝາເຮົາງອກງອກ ເຮົາຍັງຊິ ຕອນໝາມາເຫົ່າຢູ່ເທິງປາຍໄມ້ນີ້ເດ້. ໂອ້ຍ ບໍ່ເປັນຫຍັງດອກ ຢ່າວ່ານົກມັນຕື່ນ ບໍ່ຕື່ນເນາະ. ອໍ ໂອ້ ນີ້ແຕ່ລະເທື່ອມາຈັບນີ້ ນີ້ ແຕ່ລະເທື່ອມາ ຈັບ ຈັບປາຍນີ້ ຈັບປາຍ ຈັບນີ້ເນາະ ຈັບນີ້ໂລດ. ດຽວນີ້ປຶບ ມັນເຫັນໝູ່ມັນ ເຫັນໝູ່ມັນຢູ່ນີ້ ເຫັນໝູ່ມັນຢູ່ລຸ່ມນີ້ ລົງມາ ນີ້ ລົງມາ ລົງມາຊິນີ້ ບໍ່ມາ ມື້ທີສີ່ເດ້ ຫຼືວ່າມັນເປັນນຳມື້ທີ່ວ່າເຮົາມາມື້ກ່ອນບໍ່ເຮີ້ຍ ແຕ່ວ່າເຮົາດຶງເດ້ ເຮົາດຶງໄດ້ເຄິ່ງໜຶ່ງຫັ້ນນະ. ຮະ ບໍ່ແມ່ນດອກ ຫ້ວຍ ຢ້ານວ່າມັນເຫັນໝູ່ມັນຖືກແລ້ວ ເຄິ່ງໜຶ່ງມັນບິນເມືອ ມັນເມືອບອກກັນບໍ່ຈັກ. ມື້ນັ້ນມັນຍັງຫຼາຍແຕ່ວ່າ ມື້ນັ້ນມັນລົງຢູ່ຫັ້ນ ໝໍເລືອດໃສ່ ຫຼັງເລືອດໄຫຼລົງມາເດ້ ຫອກ ໂອ້ ມັນລົງຢູ່ໃຕ້ແມ່ນບໍ່? ກໍບິນ ກະເດີກໍຍ່າງມາ ມາໄລ່ ໄລ່ມັນກໍບິນມາພີ້ໂລດ ມາລົງນີ້ໂລດ. ມາລົງນີ້ໂລດ ໄລ່ຈັກໂຕ? ໂອ້ຍ ແມ່ນ 30-40 ພຸ້ນບໍ່ ໂອ້ ປອກມາໃສ່ໂລດ ໄດ້ 30-40 ໂຕມື້ນັ້ນ. ໂຕມັນລົງບໍ່ຖືກ ມັນລົງບໍ່ຖືກໝ່ອງ ມັນລົງຢູ່ໃຕ້ແລ້ວປອກມາພີ້. ໄລ່ມັນມາ ມັນກໍບິນ ເຂົາເຈົ້າກາງມອງຢູ່ຫັ້ນ ບອກເຂົາໄລ່ມາໃຫ້ໂລດ. ໂອ້ ແຕ່ວ່າແງ່ກໍຮ້ອງເອງຊີ້ແລ້ວເນາະ. ໂອ້ ບອກນົກມາໃຫ້ແດ່ບໍ່? ໄລ່ນົກມາໃຫ້ແດ່ ກໍມັນລົງຈັ່ງຊັ້ນ ຊາຍຈັ່ງຊັ້ນ. ໂອ້ ຍ່າງທາງໄປລັດມັນ ມັນກໍ ໄລ່ ມັນກໍບິນມາໂລດແຫຼະ. ໂອ້ຍ ມັນມາລົງໃສ່ຂ່າຍໃສ່ໝູນີ້ເນາະ. ມາຫວາ ມັນບິນມາ ມັນກໍມາຈັ່ງຊີ້ ເຮົາແນມເຫັນມາເດ້ ເຮົາກໍດຶງນົກມັນ. ເອີ ມັນເຫັນໝູມັນບິນຢູ່ນີ້ເນາະ. ເອີ ເຫັນ ມັນກໍຈັບປັບ ບໍ່ຄາວມັນກໍລົງໂລດນີ້. ໂອ້ ໄດ້ 30-40 ພຸ້ນນະຮະ. ໂອ້ ບໍ່ ນົກຕໍ່ນີ້ເທົ່າສາມໂຕນີ້ບໍ່ ຫຼືວ່າຫຼາຍກວ່ານີ້ອີກ? ຮະ? ຫຼາຍກວ່ານີ້ອີກກໍໄດ້ບໍ່? ກໍໄດ້ຄືກັນ ຂ້ອຍໃສ່ ປົກກະຕິຂ້ອຍໃສ່ສີ່ໂຕ. ສີ່ໂຕ. ເອີ ແຕ່ລະມື້ຂ້ອຍໃສ່ສີ່ໂຕມື້ນີ້. ສະແດງວ່ານົກຍູມເຈົ້າຈັກໂຕຕອນນີ້? ຫົກໂຕ. ຫົກໂຕ. ອໍ ນົກແອບ ນົກແອບໄວ້ຫົກໂຕ. ໃໝ່ ຊຸມນັ້ນນະ ນົກແອບໃໝ່. ຄັນມັນບໍ່ຄຸ້ນນີ້ ມັນເຮັດຈັ່ງໃດ? ມັນເປັນຈັ່ງໃດ? ມັນດີດ ມັນດີດເລີຍເດ້. ມັນດີດ ມັນດີດ. ນົກປ່າມັນລົງມານີ້ ມັນດີດ. ອໍ ເອີ ມັນດີດເລີຍ ໝູມັນຕື່ນ. ໂອ້ໂຫ ມັນດີດສັກປຶບໆໆໆ ນີ້ ມັນສັກເດີ. ອໍ ບັດນີ້ບໍ່ດີດເນາະ ຊ່ວງນີ້ເນາະ. ເອີ ມື້ນີ້ເກືອຫຍັງມັນ ນົກອັນນີ້? ເກືອໝາກ ໝາກຕະກົບຕະຂຽດນີ້ແຫຼະ. ອໍ ມັນກິນອັນພວກໝາກໄມ້ປ່າເນາະ. ເອີ ໝາກໄຮ ໝາກໄຮ. ອໍ ເອີ ເປັນໝາກໄຮ ເພາະນົກເປົ້າມັນກິນໝາກໄຮເນາະ. ກິນໝາກໄຮ ກິນໝາກຕະກົບ. ເອີ ໝາກຕະກົບ ໝາກໄມ້ ມັນເປັນຫຍັງໄມ້ເດ້. ບັດນີ້ພວກອາຫານບໍ່ກິນບໍ່? ພວກອາຫານນົກກິນ ອາຫານບໍ່ເຄີຍໃຫ້ກິນ. ອໍ ເພາະວ່າມັນບໍ່ແມ່ນອາຫານຂອງມັນເອງເນາະ. ມັນບໍ່ແມ່ນອາຫານ ມັນກິນໝາກໄມ້ເດ້ພວກນີ້ ກິນໝາກໄມ້ ກິນປົງ. ນົກນີ້ລ້ຽງໄດ້ຈັກປີແລ້ວນົກ? ນົກອັນນີ້ບໍ່ເຖິງດອກ ປະມານເດືອນ ເທື່ອກໍ 2 ຂີດ 3 ຂີດ. ໂອ້ ໄດ້ປ່ຽນໃໝ່ເລີຍບໍ່? ປ່ຽນໃໝ່ເລີຍ ປ່ຽນໃໝ່ເລີຍ. ມັນເປັນນົກກິນໝາກຕະກົບຫັ້ນ ລ້ຽງ 3-4 ປີກໍບໍ່ຕາຍ. ໂອ້ ຄັນແອບມັນກິນບໍ່? ບໍ່ແອບໄດ້ ແຕ່ມັນກິນເອງມັນ ນົກໂຕ ນົກເປົ່າໄຟເດ້. ເອີ ນົກເປົ່າງົວເດ້. ກິນຕະກົບແມ່ນບໍ່? ເຈົ້າຍັງຊິ ເຈົ້າລ້ຽງຕົວນີ້ ຕົວນີ້ນົກເປົ່າໄຟຕົວນີ້. ເປົ່າໄຟ. ເອີ ມັນມີຈັກນົກເປົ່າໃນ ມີສາມນົກເປົ່າ ນົກເປົ່າໄຟ ນົກເປົ່າງົວ ນົກເປົ່າຄວາຍ. ນົກເປົ່າຫຍັງທີ່ເຂົາເຫັນຢູ່ຕາມປ່າຕາມດົງ ນົກເປົ່າອັນນີ້ບໍ່? ເອີ ນົກເປົ່າອັນນີ້ແຫຼະ. ອໍ ມັນຮ້ອງຮູ່ ເອີ ນັ້ນແຫຼະ. ເດ້ ໂຕຮູ່ໆ ໂຕໃຫຍ່ຫຼາຍ. ໂອ້ ນົກຄວາຍເດ້ຕົວນັ້ນ. ເອີ ນົກຄວາຍ ນົກເປົ່າຄວາຍຕົວນັ້ນ. ມັນກໍມາລົງຄືກັນ ລົງນຳກັນ. ນົກອັນນີ້ນີ້ ເຈົ້າຮູ້ຈັກວ່າມັນນອນຢູ່ໃສ? ມັນໄດ້ລູກຢູ່ໃສ? ເຈົ້າເຄີຍເຫັນຮັງມັນບໍ່? ຮັງມັນກໍເຮັດຢູ່ຕົ້ນໄມ້ ແບບທຳນອງແບບນົກເຂົາ ສັນຊາດຍານຕະກູນມັນແບບນັ້ນນະ. ເອີ ອັນນົກອັນນີ້ນະ ຂີ້ຄ້ານເຮັດຮັງໃດ. ຮະ? ຂີ້ຄ້ານເຮັດຮັງໃດ. ຈະໄດ້ ມັນເຮັດຮັງນະ ຈະຄືບໍ່ຄືແມ່ນຮັງ. ເອີ ແມ່ນ. ເອີ ພໍໄດ້ແຕ່ຢູ່ ເປັນຈັ່ງຊັ້ນແຫຼະ. ບໍ່ຄືນົກກະຈອກ ນົກກະຈອກເຮັດຮັງງາມ ນົກກະຈອກນະ. ແບບນົກເຂົາຈັ່ງຊັ້ນແຫຼະ ຮັງມັນກໍບໍ່ນີ້. ເອີ ງ່າຍໆ ຮັງງ່າຍໆ ເຮັດແບບງ່າຍໆ. ສະຫຼຸບແລ້ວບໍ່ໄດ້ທຸກຄົນເອີຍ. ເອົາ ເລີ ອັນນີ້ນົກຕໍ່ເພິ່ນ ເພິ່ນໃຫ້ເບິ່ງອີກກ່ອນ ນົກຕໍ່ນີ້ມັນບໍ່ຢ້ານຄົນ. ບໍ່ຢ້ານດອກ ມັນເປັນນົກຕໍ່ເດ້ ໃໝ່ໆ ມັນກໍດີດຈະປຸບປັບປຸບປັບ. ອັນນີ້ເພິ່ນຝຶກມາດີແລ້ວນີ້ ກິນໝາກໄມ້ ໝາກຕະກົບ ໝາກຫຍັງນີ້. ນົກເປົ່າຫຍັງ ເປົ່າເຜືອກ ນົກເປົ່າຄວາຍ ເປົ່າໄຟ ນີ້ເປົ່າໄຟ. ຄືວ່າມັນເປົ່າໄຟ ມັນປີກແດງເດ້. ປີກແດງ ປີກແດງ ເນາະ ປີກແດງ. ໂຕຜູ້ແຫຼະ ໂຕແດງ. ຄັນປົກກະຕິນົກເປົ່າທຳມະດາເຮົານີ້ປຸບນີ້ ຄັນບໍ່ຝຶກນີ້ ຄັນເຮົາບໍ່ຢູ່ປຸບມັນຊິບິນ. ໂອ້ ບິນແຕກບໍ່ຕຸ້ມເລີຍນີ້ ປັບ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 ເລີຍ. ມື້ນີ້ຍົກເລີກ ຍົກເລີກ. ເຈົ້າຢູ່ບ້ານດອນທີ່ນ້ອຍນີ້ບໍ່? ເອີ ແມ່ນ. ອັນຝັ່ງພຸ້ນ ຝັ່ງຂະເໝນນີ້ ພຸ້ນບໍ່? ນີ້ ໂອ້ຍ ນີ້ຝັ່ງລາວ ນີ້ຝັ່ງຂະເໝນໂຕນັ້ນພຸ້ນ ໂຕເປັນຫຼັກຝັ່ງຂະເໝນ. ຫຼັກພຸ້ນ. ເອີ ຫຼັກຊຸມນັ້ນແມ່ນແຫຼະ ຝັ່ງຂະເໝນໝົດແຫຼະ. ນີ້ໂຕນີ້ຝັ່ງລາວນີ້ ຈັກຫຼັກ ຈັກນີ້ຫາຂະເໝນ. ໂອ້ຍ ປະມານ 10. ໂອ້ຍ ມາແລ້ວ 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 ພຸ້ນ ພຸ້ນ ເປັດ ເປັດ ບໍ່ແມ່ນນົກ ເປັດ. ພຸ້ນ ອັນນັ້ນຝັ່ງຂະເໝນທຸກຄົນ. ເອີ ນັ້ນໆ ເປັນພູນະ. ເອີ ນະ ເປັນຫຼັກ ຫຼັກຄືຂ່າຍນະ ແມ່ນບໍ່? ພູຫັ້ນ ແມ່ນແຫຼະ. ແລ້ວນົກມັນມາແຕ່ຫັ້ນແຫຼະ. ນົກນັ້ນສ່ວນຫຼາຍມັນຊິມາແຕ່ຝັ່ງຂະເໝນພຸ້ນ ມັນຊິມາແຕ່ສາຍໄຟນັ້ນພຸ້ນ ມີຕັດມາໂລດ. ບ້ານຫຍັງຂະເໝນ ບ້ານຫຍັງ? ທ່າປະເອີນຕິ. ຮະ? ທ່າປະເອີນບໍ່? ເອີ ໂຕຫຼັກໂຕເໜືອນີ້ ທ່າໄຮ ທ່າໄຮ ທ່າປະເອີນ. ເອີ ໃຕ້ລົງໄປທ່າສົມໝີ. ອໍ ທ່າສົມໝີ. ເອີ ອັນຜູ້ ຄົນຫາປານີ້ແມ່ນຄົນບ້ານເຮົາບໍ່? ຄົນບ້ານເຮົາ. ໂອ້ ຫາປານີ້ ຜູ້ ອັນນີ້ ສາລະແພຄອນແຮ ດອນໂຈນ. ໂອ້ ຄືວ່າດອນໂຈນເນາະ. ເອີ ລອດບໍ່ມີໃຜ. ເອີ ບໍ່ມີໃຜເນາະ ດອນໂຈນນີ້ຄືແຕ່ວ່າພວກມັນອັນນັ້ນບໍ່? ເຂົາເຈົ້າ ທຸກຄົນ ສະຫຼຸບສັ້ນໆວ່າ ມື້ນີ້ບໍ່ຫຼາຍ. ໂອ້ ຊຽນບອກວ່າສີ່ມື້ແລ້ວນົກບໍ່ມາ ນົກຕື່ນ ນົກຕື່ນ ແຕ່ເຂົາເຈົ້າມັນຈູດຕະໂພ ມັນຍິງຢູ່ນີ້ ນົກຕື່ນ. ເອີ ບໍ່ມາ ເພິ່ນມາລັກຖ້ານີ້ສີ່ມື້ແລ້ວບໍ່ເຫັນມາ. ແຕ່ວ່າຊ່ວງກ່ອນໆນັ້ນ ທີ່ມື້ຂ້ອຍມາແຕ່ກ່ອນນັ້ນກໍມາຢູ່ ໄລ່ມື້ລະສີ່ໂຕຫ້າໂຕ ບາງເທື່ອກໍເພິ່ນໝານນີ້ 20 ປາຍໂຕເພິ່ນກໍເຄີຍໄດ້. ເອີ ບາງມື້ກໍໄດ້ 30-40 ກໍເຄີຍໄດ້ເພິ່ນວ່າ. ແຕ່ວ່າມື້ນີ້ນົກບໍ່ມາ. ເອີ ບໍ່ໄດ້ເນາະ. ຕື່ນເຂົາຈູດກະໂພກເພິ່ນວ່າ ເພາະວ່າຊ່ວງມື້ໜຶ່ງນີ້ມັນງານບຸນບັ້ງໄຟຫຼາຍ ເຂົາຈູດກະໂພກຫຼາຍ ນົກຕື່ນ. ຈູດຢູ່ກັບລອນນີ້ບໍ່? ໂອ້ ນີ້ນົກມັນລົງນີ້ເນາະ. ເອີ ລົງມາ ລົງຖືບໍ່ຖືກສາມໂຕ. ມັນລົງມາບ່ອນ ໂອ້ ມັນມາບາງມື້ກ່ອນນີ້ລົງມາຖືກຂ່າຍແມ່ນບໍ່? ເອີ. ໂອ້ ເຂົາຈູດກະໂພດມັນບິນໜີເລີຍ. ມັນລົງແຮງແລ້ວ ມັນລົງບໍ່ຖືກຂ່າຍ. ໂອ້ ສະແດງວ່ານົກມັນມາໃນກົງໄມ້ມີຫຼາຍແລ້ວ. ເອີ ມີຫຼາຍແລ້ວ. ແຕ່ວ່າບັດນີ້ມັນລົງບໍ່ຖືກຂ່າຍ. ມັນລົງບໍ່ຖືກຂ່າຍສາມໂຕ. ໂອ້ ບັດນີ້ເຂົາຈູດກະໂພດມັນບິນ. ເອີ. ບິນແລ້ວມັນບໍ່ມາເລີຍບັດນີ້. ບໍ່ມາເລີຍ ແຕ່ພຸ້ນແຫຼະມາເລີຍ. ໂອ້. ມື້ນີ້ເນຍນົກມາມື້ນີ້ເນາະ. ມາສາມໂຕຢູ່ນີ້. ເອີ. ບິນໜີເບິດແລ້ວ. ບິນໜີເບິດແລ້ວ. ເອີ ຕອນໝາເຫົ່າເດ້. ບໍ່. ກ່ອນໝາເຫົ່າ ກ່ອນໝາເຫົ່າ. ນີ້ກ່ອນນີ້ບໍ່? ເອີ ກ່ອນໝາເຫົ່າ. ກ່ອນໝາເຫົ່າ. ໂອ້ ສະແດງວ່າມັນມາແລ້ວໝູ່ມັນບໍ່ຫຼາຍ ມັນບໍ່ລົງ ມັນໜີຄືນ. ອໍ ມັນເຫັນບໍ່ນົກເຈົ້າ? ບໍ່ເຫັນດອກ. ບໍ່ເຫັນເນາະ. ທຸກຄົນເອີຍ ບໍ່ໝານ. ເຈົ້າບໍ່ໄດ້ໃຫ້ນົກເຈົ້າຕີງບໍ່ຊະ? ໂອ້ຍ ດຶງຄືກັນ. ດຶງກັນ ມັນບໍ່ລົງເນາະ. ເອີ. ຫາກຂ້ອຍບໍ່ທັນຍອມ ມື້ໜ້າຂ້ອຍຊິມາໃໝ່ອີກ. ຂ້ອຍຍັງຕ້ອງມາອີກ. ໂອ້ ມື້ນັ້ນກໍຫຼາຍແລ້ວເນາະ. ເອີ. ໝູ່ມັນລົງມາ ໄລ່ມາ ໝໍເດີນໄລ່ມາ ໂອ້ຍ ຫຼາຍ. ໂອ້ ໄດ້ 30-40 ເນາະ ມື້ນັ້ນເນາະ. ເອີ 30. ໂອ້. ເຈົ້າລຸ້ນທີເທົ່າໃດແລ້ວ ອັນຝຶກນົກນີ້ ມາເອົານົກນີ້? ໂອ້ຍ. ໂອ້. ລຸ້ນທີສອງແລ້ວບໍ່? ຫຼາຍແລ້ວ. ຫຼາຍລຸ້ນແລ້ວ. ອໍ. ມັນແຕ່ຄາວພໍ່ຄາວແມ່ເນາະ. ເອີ ມາຕະຫຼອດເດ້ນີ້. ສືບທອດມາເລີຍ. ສືບທອດມາເລີຍຢູ່. ຈະໄດ້ໄປເຖິງແຮ່ຕ້ອຍບໍ່ເຮີ້ຍ? ເອີ. ນີ້ພີ່ນ້ອງ. ອໍ ບໍ່ໄດ້ເຕີຍເອົາທັງລອງ. ເອີ ບໍ່ໄດ້ນົກ ບໍ່ໄດ້ນົກເລີຍ ເພິ່ນເມືອເຕີຍແຮ່ນີ້ ໄລ່ຄູ່ມື້ບໍ່ ເຕີຍແຮ່ກັບເມືອນີ້? ເອີ ພໍໄດ້ກິນ. ເອີ ຖືວ່າບໍ່ເສຍຖ້ຽວເມືອ ເມຍບໍ່ຮ້າຍເນາະ ກັບເມືອເນາະ. ເອີ ສ່ຳປາກິນແລງບໍ່ໃຫ້ຄຶດແຖວນີ້ນະ. ເອີ. ເອີ ໄປໆໆ. ນີ້. ເອີ ສາມສີ່ໂຕ ຫ້າໂຕ. ບໍ່ໄດ້. ຕ້ອງຫາຖືກສ່ຳໃດສ່ຳໜຶ່ງໃຫ້ເມືອ. ໂອເຄ ສ່ຳກິນແລງເນາະ. ເຮີ້ຍ ຂອບໃຈ ມື້ໜ້າຊິມາຫາມາຫຼິ້ນນຳໃໝ່. ໂອເຄ ໂອເຄ ອ່ະ ພີ່ນ້ອງ ຢູ່ດີມີແຮງເບິດທຸກຜູ້ທຸກຄົນ. ເອີ ເອົາບັນຍາກາດຝາກພີ່ຝາກນ້ອງນີ້. ສົ່ງຄລິບສຽງມາວ່າ ບ່າວເດີ ໄປສັກນົກເດີ ຊິໄປນຳ. ເອີ ແນມເບິ່ງຫັ້ນແມ່ນພູຊົນລະແພຄອນແຮ ແນມໄປເຫັນ ມີໂອກາດຊິໄປຖ່າຍໃຫ້ພີ່ນ້ອງເບິ່ງຢູ່ພູຫັ້ນອີກມື້ໜ້າ. ໂອເຄ ບາຍບາຍທຸກຄົນ ສຳລັບຄລິບນີ້ແມ່ນບໍ່ໝານເດີ.